ລຸກຂຶ້ນຢືນກົງ ເຄົາລົບບູຊາ. ໃນຕອນເຊົ້າຂອງວັນທີ 2 ທັນວາ 2025 ແຂວງອັດຕະປືໄດ້ຈັດພິທີໂຮມຊຸມນຸມ ເພື່ອຮັບຊົມການຖ່າຍທອດສົດພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ຄືວັນທີ 2 ທັນວາ 1975 ຫາ 2 ທັນວາ 2025 ຈາກນະຄອນຫຼວງວຽງຈັນ ຜ່ານສັນຍານພາບມາຍັງຫໍປະຊຸມໃຫຍ່ຂອງແຂວງ. ໃຫ້ກຽດເຂົ້າຮ່ວມໃນພິທີມີສະຫາຍ ພົນໂທ ວັນທອງ ກອງມະນີ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ພ້ອມດ້ວຍບັນດາສະຫາຍການນຳພັກລັດຂອງແຂວງ, ພະນັກງານອາວຸໂສບຳນານ, ອະດີດການນຳຂອງແຂວງ, ພະນັກງານຫຼັກແຫຼ່ງ, ພະນັກງານລັດຖະກອນ, ນັກຮຽນ, ນັກສຶກສາ, ປັນຍາຊົນ, ຕະຫຼອດຮອດພໍ່ແມ່ປະຊາຊົນເຂົ້າຮ່ວມຮັບຊົມຢ່າງຫຼວງຫຼາຍ ແລະ ບັນຍາກາດແມ່ນເຕັມໄປດ້ວຍຄວາມເອກອ້າງທະນົງໃຈ, ຄວາມພາກພູມໃຈທີ່ເຫັນໄດ້ປະເທດຊາດໄດ້ຮັບການປົກປັກຮັກສາ ແລະ ພັດທະນາ ມີຄວາມຈະເລີນສີວິໄລເປັນກ້າວໆມາ. ໂອກາດດັ່ງກ່າວໃນພິທີ ບັນດາການນຳ ແລະ ຜູ້ເຂົ້າຮ່ວມໄດ້ຕັ້ງໃຈຮັບຊົມ, ຮັບຟັງ, ຕິດຕາມການຖ່າຍທອດສົດ ການກ່າວສຸນທອນພົດຂອງການນຳຂັ້ນສູງ ແລະ ຮັບຊົມພາບການເດີນສວນສະໜາມອັນຍິ່ງໃຫຍ່, ຕື່ນຕາ, ຕື່ນໃຈຂອງກ້ອນກຳລັງຕ່າງໆ, ເຊິ່ງສະແດງໃຫ້ເຫັນເຖິງຄວາມເຂັ້ມແຂງ, ຄວາມຈະເລີນຮຸ່ງເຮືອງ ແລະ ມູນເຊື້ອອັນພິລະອາດຫານຂອງຊາດລາວ ຕະຫຼອດໄລຍະ 50 ປີຜ່ານມາ. ເຊິ່ງການເຂົ້າຮ່ວມຮັບຊົມການຖ່າຍທອດສົດໃນຄັ້ງນີ້ ບໍ່ພຽງແຕ່ເປັນການຮ່ວມສະຫຼອງວັນປະຫວັດສາດຂອງຊາດເທົ່ານັ້ນ, ແຕ່ຍັງເປັນການປຸກລະດົມຈິດໃຈຮັກຊາດ, ເຊີດຊູມູນເຊື້ອ ແລະ ຄວາມສາມັກຄີເປັນປຶກແຜ່ນຂອງກອງທັບ ແລະ ປະຊາຊົນບັນດາເຜົ່າຊາວແຂວງອັດຕະປື ໃຫ້ສືບຕໍ່ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນເຂັ້ມແຂງກ້າວຂຶ້ນໄປ.